ລາຍການເມືອງແປກວັນນີ້. ລາຍການນີ້ອອກອາກາດໃຫ້ທ່ານໄດ້ຮັບຟັງກັນທຸກໆວັນອັງຄານ ຕອນເຊົ້າເວລາ 6 ໂມງ 30 ນາທີ ຫາ 7 ໂມງ 00, ຕອນແລງເວລາ 19 ໂມງ 30 ນາທີ ຫາ 20 ໂມງ 00. ເມື່ອໄດ້ມາເຫັນແລ້ວກໍຊື່ນໃຈ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເມືອງແປກວັນນີ້. ມາພົບກັນມື້ນີ້ກໍແມ່ນວັນທີ 25 ເມສາ ປີ 2017 ກົງກັບມື້ແຮມ 14 ຄ່ຳ ເດືອນ 5 ລາວ ພ.ສ. 2560. ທ່ານຜູ້ຟັງທີ່ຮັກແພງ, ມື້ນີ້ຜູ້ດຳເນີນລາຍການຈະນຳເອົາຂ່າວການເຄື່ອນໄຫວຕ່າງໆ ຢູ່ພາຍໃນເມືອງແປກ ມານຳສະເໜີໃຫ້ບັນດາທ່ານໄດ້ຮັບຟັງ. ເຊິ່ງຫົວຂໍ້ຂ່າວສຳຄັນມີດັ່ງນີ້. ທ່ານເຈົ້າແຂວງແຂວງຊຽງຂວາງ ລົງຢ້ຽມຢາມ ແລະ ຊຸກຍູ້ວຽກງານດ້ານຕ່າງໆ ຢູ່ເມືອງແປກ. ເມືອງແປກ ແຂວງຊຽງຂວາງ ຈັດພິທີບາສີສູ່ຂວັນໃຫ້ຄະນະນຳເມືອງແປກ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2560. ເຈົ້າໜ້າທີ່ ປກສ ຈະລາຈອນ ລາຍງານສະພາບການຫຼິ້ນບຸນປີໃໝ່ລາວ ພ.ສ. 2560. ອຳນວຍການໂຮງຮຽນເຈນິດາ 2 ມອບເຄື່ອງປຣິນເຕີໃຫ້ອົງການປົກຄອງເມືອງແປກ ແຂວງຊຽງຂວາງ ແລະ ສາລະນະຮູ້ທີ່ມີຊື່ວ່າ ເປັນຫຍັງຈຶ່ງບໍ່ຄວນກິນໝາກໄມ້ທີ່ມີລົດຫວານໃນຕອນຄ່ຳ? ເຈົ້າທ່ານຜູ້ຟັງ, ກ່ອນທ່ານຈະມາຮັບຟັງເນື້ອໃນຂອງຂ່າວ, ຈະໃຫ້ບັນດາທ່ານປ່ຽນບັນຍາກາດມາຮັບຟັງສຽງເພງຈາກທາງລາຍການຂອງພວກເຮົາ ຈັກໜຶ່ງສຽງເພງສາກ່ອນ, ແລ້ວຈຶ່ງມາຟັງລາຍລະອຽດຂອງຂ່າວ. ຢາກມາຢູ່ເຍົາ ເປັນເຂີຍຊຽງຂວາງ. ຖ້ານ້ອງຮັກແທ້ ຈະເອົາພໍ່ແມ່ໄປສູ່ຂໍຄຸ້ມຄອງ ຮັກເຈົ້າຫຼາຍເດ້ສາວຊຽງຂວາງ ຂໍນ້ອງຢ່າລວງອ້າຍເດີສາວເມືອງນາວ. ຈາກທີ່ຜ່ານມານັ້ນກໍແມ່ນສຽງເພງມ່ວນໆ ຈາກທາງລາຍການທີ່ປ່ຽນບັນຍາກາດໃຫ້ບັນດາທ່ານໄດ້ຮັບຟັງ. ຕໍ່ໄປແມ່ນລາຍລະອຽດຂອງຂ່າວ. ໃນຕອນບ່າຍຂອງວັນທີ 21 ເມສາ 2017 ນີ້, ທ່ານ ສົມກົດ ມັງໜໍ່ເມກ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຊຽງຂວາງ ພ້ອມດ້ວຍຄະນະໄດ້ລົງຢ້ຽມຢາມ ແລະ ຊຸກຍູ້ຊີ້ນຳວຽກງານດ້ານຕ່າງໆ ໃຫ້ແກ່ພະນັກງານຫຼັກແຫຼ່ງຂອງເມືອງແປກ ເພື່ອພ້ອມກັນຊີ້ນຳນຳພາໜ້າທີ່ວຽກງານຢູ່ຂອບເຂດຄວາມຮັບຜິດຊອບຂອງຕົນ. ເວົ້າລວມເວົ້າສະເພາະກໍຄືເມືອງແປກ ໃຫ້ມີບາດກ້າວນັບມື້ດີຂຶ້ນ. ເຂົ້າຮ່ວມໄດ້ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພ້ອມດ້ວຍສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ. ມີເລຂາຄະນະພັກຮາກຖານກຸ່ມ ແລະ ເລຂາຄະນະພັກຮາກຖານບ້ານ, ນາຍບ້ານເທດສະບານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ທ່ານ ສີວິໄລ ແສງຈະເລີນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງແປກ ໄດ້ລາຍງານສະພາບການຈັດຕັ້ງປະຕິບັດໜ້າທີ່ວຽກງານ ແລະ ແຜນພັດທະນາເສດຖະກິດສັງຄົມຢູ່ພາຍໃນເມືອງໄລຍະຜ່ານມາໃຫ້ຮູ້ວ່າ ໃນທົ່ວເມືອງແປກມີ 103 ບ້ານ, ມີຫ້າກຸ່ມບ້ານພັດທະນາ ແລະ ມີປະຊາກອນທັງໝົດ 70,000 ກວ່າຄົນ, ເຊິ່ງຄະນະພັກອົງການປົກຄອງເມືອງແປກ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ ໃຫ້ຖັນແຖວສະມາຊິກພັກ, ພະນັກງານ, ລັດຖະກອນ, ໃຫ້ເມືອງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເຂັ້ມແຂງ, ພ້ອມທັງເອົາໃຈໃສ່ຊຸກຍູ້ໃຫ້ປະຊາຊົນບັນດາເຜົ່າ ຫັນເອົາການຜະລິດປູກຝັງ, ລ້ຽງສັດ ເປັນທ່າແຮງຕົ້ນຕໍ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ດີຂຶ້ນເທື່ອລະກ້າວ ແລະ ສາມາດສ້າງລາຍຮັບຕໍ່ຄີງຄົນໜຶ່ງໄດ້ 2,000 ກວ່າໂດລາຕໍ່ຄົນຕໍ່ປີ. ຕອນທ້າຍກອງປະຊຸມ ທ່ານ ສົມກົດ ມັງໜໍ່ເມກ ເຈົ້າແຂວງແຂວງຊຽງຂວາງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກອົງການປົກຄອງເມືອງແປກ ກໍຄືອົງການປົກຄອງທຸກຂັ້ນ ທີ່ພ້ອມກັນເອົາໃຈໃສ່ສ້າງສາພັດທະນາເມືອງຂອງຕົນຢ່າງຕັ້ງໜ້າ ແລະ ເຮັດໃຫ້ມີເສດຖະກິດຂະຫຍາຍຕົວນັບມື້ດີຂຶ້ນ. ແລະ ທ່ານໄດ້ເນັ້ນໜັກໃຫ້ຄະນະພັກອົງການປົກຄອງເມືອງແປກ ຈົ່ງພ້ອມກັນສືບຕໍ່ໜ້າທີ່ວຽກງານອັນໃຫຍ່ຫຼວງທີ່ພັກລັດມອບໝາຍໃຫ້ຢ່າງມີຄວາມຮັບຜິດຊອບສູງ. ພ້ອມນັ້ນຕ້ອງເອົາໃຈໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ ແລະ ຄວາມບໍ່ສະຫງົບ ເປັນຕົ້ນແມ່ນ ບັນຫາຢາເສບຕິດ, ຂີ້ລັກງັດແງະ ແລະ ບັນຫາການຈັບຈອງທີ່ດິນຊະຊາຍຕາມຈຸດຕ່າງໆ ໃຫ້ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ, ມີຄວາມສະຫງົບປອດໄພ ແລະ ເປັນເມືອງໜ້າຢູ່ໜ້າຊົມຂອງແຂກຄົນໄປມາ. ເວົ້າລວມເວົ້າສະເພາະ ໃນການກະກຽມເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງຈະເປັນເຈົ້າພາບໃນປີ 2018. ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2560 ຄ.ສ. 2017 ທີ່ໝູນວຽນມາຮອດອີກວາລະໜຶ່ງ, ເມືອງແປກຈຶ່ງໄດ້ຈັດພິທີບາສີສູ່ຂວັນໃຫ້ແກ່ຄະນະປະຈຳພັກເມືອງ, ກຳມະການພັກເມືອງ, ອະດີດການນຳຂອງເມືອງ ເພື່ອເປັນຮົ່ມໂພຮົ່ມໄຊໃຫ້ແກ່ຜູ້ສືບທອດ ແລະ ອວຍພອນໄຊອັນປະເສີດເຊິ່ງກັນແລະກັນ ໃຫ້ມີບັນຍາກາດເບີກບານມ່ວນຊື່ນຄຶກຄື້ນ ແລະ ຖືກຕ້ອງຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ. ໃຫ້ກຽດເຂົ້າຮ່ວມໃນພິທີບາສີສູ່ຂວັນໃນຄັ້ງນີ້ ໄດ້ມີທ່ານ ສີວິໄລ ແສງຈະເລີນ ເຈົ້າເມືອງເມືອງແປກ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ມີອະດີດການນຳຂອງເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງຂອງເມືອງ, ພ້ອມດ້ວຍພະນັກງານ, ລັດຖະກອນ ຕະຫຼອດຮອດເລຂາພັກບ້ານ, ເທດສະບານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີກໍໄດ້ຮັບຟັງການເທດສະໜາຕາມຮີດຄອງປະເພນີອັນດີງາມຂອງຊາວລາວເຮົາ, ແລ້ວຫຼັງຈາກນັ້ນມີການມັດແຂນໃຫ້ຄະນະນຳຂອງເມືອງ, ກຳມະການພັກເມືອງ, ອະດີດການນຳຂອງເມືອງຕາມລຳດັບ. ພາຍຫຼັງສຳເລັດພິທີ ກໍໄດ້ມີການຫົດນ້ຳອວຍພອນໄຊອັນປະເສີດໃຫ້ເຊິ່ງກັນແລະກັນ, ເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນ ແລະ ຄຶກຄື້ນ. ພ້ອມນັ້ນໃນໂອກາດທີ່ສະຫງ່າລາສີນີ້, ບັນດານັກທຸລະກິດທາງພາກລັດ, ເອກະຊົນ, ພໍ່ຄ້າຊາວຂາຍ ແລະ ຫົວໜ່ວຍທຸລະກິດຕ່າງໆ ໄດ້ນຳເອົາກະຕ່າຂອງຂວັນ ເຂົ້າອວຍພອນການນຳ ແລະ ຮ່ວມມ່ວນຊື່ນງານລ້ຽງສາມັກຄີດ້ວຍຄວາມເບີກບານມ່ວນຊື່ນຢ່າງສຸດອົກສຸດໃຈ. ໃນວັນທີ 19 ເມສາ 2017 ນີ້, ທ່ານພັນຕີ ທອງພິມ ບຸນພາວົງ ຮອງຫົວໜ້າພະແນກຈະລາຈອນແຂວງຊຽງຂວາງ ຜູ້ຊີ້ນຳວຽກງານຈະລາຈອນຢູ່ເທດສະບານເມືອງແປກ ໄດ້ລາຍງານສະພາບການຕ່າງໆ ໂດຍສະເພາະການເກີດອຸບັດຕິເຫດຢູ່ໃນທ້ອງຖະໜົນຫຼວງ ໃນການຫຼິ້ນບຸນສົງການປີໃໝ່ລາວ ພ.ສ. 2560 ຄ.ສ. 2017 ໃຫ້ຮູ້ວ່າ. ຂ້າພະເຈົ້າ ພັນຕີ ທອງພິມ ຮອງຫົວໜ້າພະແນກຈະລາຈອນແຂວງຊຽງຂວາງ ຜູ້ເປັນຜູ້ຊີ້ນຳລົງເລິກກ່ຽວກັບວຽກງານຕຳຫຼວດຈະລາຈອນຢູ່ເທດສະບານເມືອງແປກ ແຂວງຊຽງຂວາງຂອງເຮົາ ຂໍແຈ້ງຕໍ່ບັນດາທ່ານຮັບຮູ້ຄືແບບນີ້ເນາະ ກ່ຽວກັບການຫຼິ້ນບຸນປີໃໝ່ກຸດສົງການ ພ.ສ. 2560 ຜ່ານມານີ້ ຖືວ່າໂດຍປະຕິບັດຕາມແຈ້ງການຂອງກົມໃຫຍ່ຕຳຫຼວດ ຂອງກອງບັນຊາການ ໂດຍສະເພາະກໍແມ່ນແຈ້ງການຂອງທ່ານເຈົ້າເມືອງເມືອງແປກ ວຽກງານຕຳຫຼວດຈະລາຈອນພວກເຮົາກໍໄດ້ເອົາໃຈໃສ່ ເພື່ອເຮັດໃຫ້ມີຄວາມເປັນລະບຽບຮຽບຮ້ອຍ ຢູ່ຕາມສາຍທາງເທດສະບານ ມີຄວາມປອດໄພໃຫ້ແກ່ຜູ້ຂັບຂີ່ທີ່ຫຼິ້ນບຸນກຸດສົງການປີນີ້. ແຕ່ວ່າວຽກຕຳຫຼວດຈະລາຈອນພວກເຮົາກໍໄດ້ເນັ້ນໃສ່ບາງບັນຫາຄືດັ່ງນີ້. ບັນຫາທີໜຶ່ງ ແມ່ນເອົາໃຈໃສ່ເຮັດວຽກງານໂຄສະນາການສັນຈອນຕາມເສັ້ນທາງສາຍທາງເທດສະບານເມືອງແປກຂອງເຮົາ. ບັນຫາທີສອງ ແມ່ນຈັດຕັ້ງພະນັກງານປະຈຳປ້ອມຢູ່ໃນຫ້າປ້ອມ ປະຈຳຕະຫຼອດ 24 ຊົ່ວໂມງ ເພື່ອລະບາຍການສັນຈອນ ເຮັດໃຫ້ມີຄວາມສະດວກໃຫ້ແກ່ຜູ້ຂັບຂີ່ ບ່ອນລົດຕິດ ລົດແອອັດ ອັນນີ້ເບື້ອງເຈົ້າໜ້າທີ່ພວກເຮົາກໍໄດ້ເອົາໃຈໃສ່ລະບາຍການສັນຈອນ ເພື່ອເຮັດໃຫ້ມີຄວາມສະດວກ ມີຄວາມປອດໄພຢູ່ຕາມສະຖານທີ່ຕ່າງໆ. ບັນຫາທີສາມ ຈັດຕັ້ງໜ່ວຍກວດກາ ເພື່ອເຕືອນສະຕິໃຫ້ແກ່ຜູ້ຂັບຂີ່ ເປັນຕົ້ນແມ່ນການບັນທຸກຄົນໄປຫຼິ້ນບຸນປີໃໝ່ ບັນທຸກເກີນ ຫຼືວ່າດື່ມເຫຼົ້າເມົາ ອັນນີ້ກໍພວກເຮົາໄດ້ຈັດຕັ້ງເປັນຈຸໜຶ່ງ. ບັນຫາທີສີ່ ແມ່ນຈັດຕັ້ງພະນັກງານປະຈຳການ ເພື່ອລໍຄອຍແກ້ໄຂອຸບັດຕິເຫດບົນທ້ອງຖະໜົນ. ວຽກຫຼັກໆຢູ່ໃນກອງຕຳຫຼວດຈະລາຈອນເມືອງແປກພວກເຮົາກໍໄດ້ເອົາໃຈໃສ່ຄືແນວນັ້ນ. ສະເພາະຢູ່ເທດສະບານເມືອງແປກ ມີອຸບັດຕິເຫດເກີດຂຶ້ນພຽງຫ້າເຖິງຫົກກໍລະນີ, ແຕ່ບໍ່ເຖິງຂັ້ນເຈົ້າໜ້າທີ່ໄດ້ແກ້ໄຂ. ດັ່ງທ່ານພັນຕີ ທອງພິມ ບຸນພາວົງ ຮອງຫົວໜ້າພະແນກຈະລາຈອນແຂວງຊຽງຂວາງ ຜູ້ຊີ້ນຳວຽກງານຈະລາຈອນຢູ່ເທດສະບານເມືອງແປກ ໄດ້ໃຫ້ສຳພາດວ່າ. ເຊິ່ງການເກີດອຸບັດຕິເຫດໃນບຸນປີໃໝ່ລາວ ພ.ສ. 2560 ປີນີ້ຄື ຖ້າທຽບໃສ່ປີນີ້ແມ່ນການເກີດອຸບັດຕິເຫດໄດ້ຫຼຸດລົງ. ເຖິງວ່າມີກໍບໍ່ເຖິງຂັ້ນເສຍຫາຍໜັກພຽງເທົ່າໃດ, ສ່ວນຫຼາຍຄູ່ກໍລະນີໄດ້ແກ້ໄຂກັນເອງ. ສະເພາະຢູ່ເທດສະບານເມືອງແປກ, ທາງພາກສ່ວນຈະລາຈອນໄດ້ເອົາໃຈໃສ່ໂຄສະນາວຽກງານການສັນຈອນໃນທ້ອງຖະໜົນ ໃຫ້ສັງຄົມ ແລະ ປະຊາຊົນບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ໃນການຂັບຂີ່ລົດປະເພດຕ່າງໆຢ່າງເປັນເຈົ້າການ, ພ້ອມໃຫ້ກຽດເຊິ່ງກັນແລະກັນ ແລະ ການຫຼິ້ນບຸນໃນທົ່ວສັງຄົມກໍມີບັນຍາກາດເບີກບານມ່ວນຊື່ນ, ມີຄວາມສະຫງົບປອດໄພເປັນຢ່າງດີ. ໃນວັນທີ 21 ເມສາ 2017 ນີ້, ທ່ານນາງ ວຽງແກ້ວ ວົງພອນໄຊ ຜູ້ອຳນວຍການໂຮງຮຽນເຈນນິດາ 2 ພ້ອມດ້ວຍຄະນະໄດ້ນຳເອົາເຄື່ອງປິນເຕີຈຳນວນໜຶ່ງຊຸດ ມູນຄ່າ 1,300,000 ກີບ ມອບໃຫ້ອົງການປົກຄອງເມືອງແປກ ເພື່ອໃຫ້ຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງ ໝູນໃຊ້ເຂົ້າໃນໜ້າທີ່ວຽກງານໃນດ້ານຕ່າງໆ ຢູ່ຫ້ອງນັກຂ່າວຂອງເມືອງ ເພື່ອຕອບສະໜອງ ແລະ ອຳນວຍຄວາມສະດວກໃນການປະຕິບັດໜ້າທີ່ວຽກງານໃຫ້ນັບມື້ນັບພັດທະນາດີຂຶ້ນເທື່ອລະກ້າວ. ເປັນກຽດເຂົ້າຮ່ວມເປັນສັກຂີພິຍານໄດ້ມີທ່ານ ຄຳກ້ອນ ໂອນນວນສາ ຮອງເຈົ້າເມືອງເມືອງແປກ ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີຄະນະຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງແປກ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ຈາກນັ້ນ ທ່ານນາງ ວຽງແກ້ວ ວົງພອນໄຊ ຜູ້ອຳນວຍການໂຮງຮຽນເຈນນິດາ 2 ກໍໄດ້ມີຄຳຄິດຄຳເຫັນ ພ້ອມທັງກ່າວມອບເຄື່ອງໃນຄັ້ງນີ້, ໃຫ້ກຽດກ່າວຮັບໂດຍທ່ານ ຄຳກ້ອນ ໂອນນວນສາ. ພ້ອມນັ້ນທ່ານກໍໄດ້ກ່າວສະແດງຄວາມຂອບໃຈເປັນຢ່າງສູງຕໍ່ອຳນວຍການໂຮງຮຽນເຈນນິດາ 2 ທີ່ໄດ້ນຳເອົາວັດຖຸດັ່ງກ່າວມາຊ່ວຍເຫຼືອໃນຄັ້ງນີ້, ເຊິ່ງອົງການປົກຄອງເມືອງຈະຈົດຈຳບຸນຄຸນອັນດີງາມໄວ້ໃນປຶ້ມບັນທຶກຂອງເມືອງຕະຫຼອດໄປ. ແລະ ທ່ານໄດ້ມອບຕໍ່ໃຫ້ຄະນະຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງແປກ ເປັນຜູ້ປົກປັກຮັກສາ ແລະ ນຳໃຊ້ເຂົ້າໃນໜ້າທີ່ວຽກງານຢ່າງມີຄວາມຮັບຜິດຊອບສູງ ທີ່ພາກລັດມອບໝາຍໃຫ້. ຈາກທ່ານຜູ້ຟັງທີ່ຜ່ານມານັ້ນ ກໍແມ່ນຂ່າວການເຄື່ອນໄຫວຢູ່ພາຍໃນເມືອງແປກໃນອາທິດທີ່ຜ່ານມາ. ຕໍ່ໄປຈະໃຫ້ບັນດາທ່ານປ່ຽນບັນຍາກາດມາຟັງສຽງເພງມ່ວນໆຈາກທາງລາຍການຂອງເຮົາ ເພື່ອຄາຍຄວາມອິດຄວາມເມື່ອຍ ແລ້ວຈຶ່ງມາຟັງສາລະນາຮູ້. ບ່ອນໃດລະ ເຂົາມີປີກບິນຂຶ້ນຟ້າພຸ້ນບໍ່ລະ ເຈົ້າຈຶ່ງໄປນຳ ເຂົາມີສ່ຳໃດ ໃຫຍ່ທໍ່ພູເບ້ຍພຸ້ນບໍ່ກ້ອນຄຳ ເຈົ້າຈຶ່ງໄດ້ໄປນຳ ປ່ອຍໃຫ້ອ້າຍຊ້ຳ ພູດລຸກພູດນັ່ງ ບໍ່ຮັກບໍ່ວ່າ ກະໂທຫາອ້າຍແດ່ຈັກໜ້ອຍ ຕົວະໃຫ້ຈູບກົ້ນຫອຍ ຢູ່ຖຽງນານ້ອຍ ງວກໜ້າງວກຫຼັງ ມີເຮືອມີແພ ຄັນເກັ່ງແທ້ແລ່ນຂຶ້ນແມ້ເທິງຝັ່ງ ແມ່ນເຂົາດີອີ່ຫຍັງ ມີເພັດລອຍສັງພຸ້ນບໍ່ສາມໄວ ເຂົາດີສ່ຳໃດ ມີບໍ່ເປັດໄກ່ໂຕ ໃສ່ເກີບແກ້ວ ໃສ່ຄຳທໍ່ໂສ້ ໃຫ້ໝາແມວພຸ້ນບໍ່ນ້ອງແກ້ວ ເຈົ້າຈຶ່ງຫຼົງໄຫຼ ເຂົາມີຫ້ອງແຖວ ຍາວເປັນແລວ ສ່ຳບໍ່ທາງລົດໄຟ ເຂົານັ້ນເກັ່ງສ່ຳໃດ ເຮັດນາສອງເທື່ອ ຄືອ້າຍໄດ້ບໍ່? ບໍ່ຮັກບໍ່ວ່າ ກະໂທຫາອ້າຍແດ່ຈັກໜ້ອຍ ຕົວະໃຫ້ຈູບກົ້ນຫອຍ ຢູ່ຖຽງນານ້ອຍ ງວກໜ້າງວກຫຼັງ ມີເຮືອມີແພ ຄັນເກັ່ງແທ້ແລ່ນຂຶ້ນແມ້ເທິງຝັ່ງ ແມ່ນເຂົາດີອີ່ຫຍັງ ມີເພັດລອຍສັງພຸ້ນບໍ່ສາມໄວ ເຂົາດີສ່ຳໃດ ມີບໍ່ເປັດໄກ່ໂຕ ໃສ່ເກີບແກ້ວ ໃສ່ຄຳທໍ່ໂສ້ ໃຫ້ໝາແມວພຸ້ນບໍ່ນ້ອງແກ້ວ ເຈົ້າຈຶ່ງຫຼົງໄຫຼ ເຂົາມີຫ້ອງແຖວ ຍາວເປັນແລວ ສ່ຳບໍ່ທາງລົດໄຟ ເຂົານັ້ນເກັ່ງສ່ຳໃດ ເຮັດນາສອງເທື່ອ ຄືອ້າຍໄດ້ບໍ່? ຈາກທີ່ຜ່ານມານັ້ນກໍແມ່ນສຽງເພງມ່ວນໆຈາກທາງລາຍການຂອງພວກເຮົາ ທີ່ປ່ຽນບັນຍາກາດໃຫ້ບັນດາທ່ານໄດ້ຮັບຟັງເພື່ອຄາຍຄວາມອິດຄວາມເມື່ອຍໄປແລ້ວ. ຕໍ່ໄປເຊີນທ່ານມາຟັງສາລະນາຮູ້ທີ່ມີຊື່ວ່າ ເປັນຫຍັງຈຶ່ງບໍ່ຄວນກິນໝາກໄມ້ລົດຫວານໃນຕອນຄ່ຳ? ໝາກໄມ້ມີຜົນດີຕໍ່ຮ່າງກາຍ, ແຕ່ນ້ຳຕານໃນໝາກໄມ້ກໍມີຫຼາຍສົມຄວນ. ສະນັ້ນໃນເວລາກິນໝາກໄມ້ກໍຄວນຄວບຄຸມປະລິມານ ແລະ ເລືອກເວລາການກິນທີ່ເໝາະສົມ. ການຄົ້ນຄວ້າສະແດງໃຫ້ເຫັນວ່າ ການກິນນ້ຳຕານໃນອາຫານກ່ຽວພັນເຖິງອັດຕາການເກີດພະຍາດມະເຮັງມ້າມ ເມື່ອທຽບກັບຜູ້ທີ່ບໍ່ເຄີຍກິນຂອງນ້ຳທີ່ມີນ້ຳຕານຈັກເທື່ອ. ຜູ້ທີ່ກິນຂອງເປັນນ້ຳທີ່ມີນ້ຳຕານສອງເທື່ອໃນແຕ່ລະມື້ນັ້ນ, ອັດຕາການເກີດເປັນມະເຮັງມ້າມຈະສູງເຖິງເກົ້າເທື່ອ. ການຄົ້ນຄວ້າທາງແພດອີກຈຳນວນໜຶ່ງກໍໄດ້ຢືນຢັນວ່າ ກິນອາຫານລົດຫວານໆເລື້ອຍໆ ອາດຈະເຮັດໃຫ້ຮ່າງກາຍແກ່ກ່ອນອາຍຸໄວຂຶ້ນ. ອັນນີ້ກໍຍ້ອນວ່າ ກິນອາຫານທີ່ມີລົດຫວານຫຼາຍເກີນໄປ ຈະເຮັດໃຫ້ຮ່າງກາຍເກີດມີປະຕິກິລິຍາດ້ານເຄມີ, ເຊິ່ງພາໃຫ້ຮ່າງກາຍຊຸດໂຊມລົງ. ເບິ່ງແລ້ວກໍຄືຮູ້ສຶກແກ່ກວ່າອາຍຸຕົວຈິງ. ສະນັ້ນທ່ານໝໍຈຶ່ງສະເໜີວ່າ ໃນເວລາກິນກາເຟ ແລະ ນ້ຳຊາ ຄວນໃສ່ນ້ຳຕານໃຫ້ໜ້ອຍ. ພ້ອມກັນນັ້ນກໍຢ່າກິນຂະໜົມລົດຫວານຫຼາຍເກີນໄປ, ຖ້າບໍ່ດັ່ງນັ້ນເບິ່ງແລ້ວຈະຮູ້ສຶກເຖົ້າກວ່າປົກກະຕິ. ການຄົ້ນຄວ້າທາງແພດຊີ້ອອກວ່າ ໃນໝາກໄມ້ມີນ້ຳຕານຫຼາຍ, ແຕ່ໝາກໄມ້ກໍແມ່ນອາຫານທີ່ມີທາດບຳລຸງຂາດບໍ່ໄດ້ໃນຊີວິດການເປັນຢູ່ຂອງຄົນເຮົາ. ສະນັ້ນໃນເວລາກິນໝາກໄມ້ກໍຄວນເອົາໃຈໃສ່ວິທີການກິນ, ຈຶ່ງສາມາດຫຼີກເວັ້ນບໍ່ໃຫ້ກິນນ້ຳຕານຫຼາຍເກີນໄປ. ວິທີແມ່ນ ຄວນກິນໝາກໄມ້ໃນຕອນເຊົ້າ, ຕອນທ່ຽງ ແລະ ຕອນບ່າຍ. ຄວນກິນໝາກໄມ້ທີ່ມີນ້ຳຕານບໍ່ຫຼາຍໃນຕອນຄ່ຳ, ຕົວຢ່າງ ບລູເບີຣີ ກໍແມ່ນໝາກໄມ້ທີ່ເໝາະສົມແກ່ການກິນໃນຕອນຄ່ຳ. ນອກຈາກໃນກໍລະນີພິເສດ, ໃນເວລາກິນໝາກໄມ້, ກິນໝາກສົດດີກວ່າ, ບໍ່ຄວນບົດເປັນນ້ຳໝາກໄມ້. ເພາະວ່າເມື່ອໃຍໝາກໄມ້ຖືກທຳລາຍດ້ວຍເຄື່ອງແລ້ວ, ມັນຈະບໍ່ສາມາດຊ່ວຍລຳໄສ້ໃນການຍ່ອຍອາຫານ. ກ່ຽວກັບຄວາມອັນຕະລາຍຂອງອາຫານລົດຫວານຕໍ່ຮ່າງກາຍ, ຈາກການຄົ້ນຄວ້າທາງແພດຢືນຢັນວ່າ ເດັກນ້ອຍທີ່ຕຸ້ຍພີ ເມື່ອເຕີບໂຕເປັນຜູ້ໃຫຍ່ແລ້ວ ກໍຈະປະເຊີນກັບຄວາມສ່ຽງທີ່ເຮັດໃຫ້ຕາບອດ ຫຼື ເປັນພະຍາດປັດສະວະເປັນພິດ. ບາງຄົນໃນເວລາຍັງຮຽນໃນໂຮງຮຽນປະຖົມ ກໍເປັນພະຍາດເບົາຫວານ. ໃນເວລາອາຍຸປະມານ 30 ປີ ກໍເກີດບັນຫາກ່ຽວກັບເຍື່ອຮັບພາບໃນແກ້ວຕາ, ຕາອອກເລືອດ ແລະ ອາການອັນຕະລາຍອື່ນໆ ແລະ ມີຄວາມສ່ຽງທີ່ຈະຕາບອດ. ນອກນີ້, ການທີ່ບໍ່ຄວບຄຸມການກິນອາຫານ, ມັກກິນອາຫານລົດຫວານ, ສາມາດເຮັດໃຫ້ເກີດມີພະຍາດໄຂມັນເລືອດສູງໃນຕົວຈິງ. ຫຼັງຈາກຍາມບຸນ, ຜູ້ເປັນພະຍາດມັກເພີ່ມຂຶ້ນໃນໂຮງໝໍ, ສ່ວນຫຼາຍແມ່ນຍ້ອນວ່າບໍ່ໄດ້ຄວບຄຸມອາຫານການກິນໃນຍາມບຸນ, ຈຶ່ງເຮັດໃຫ້ໄຂມັນເລືອດສູງ, ໂຄເລສເຕີຣອນຂຶ້ນສູງ, ພະຍາດໄຂມັນໃນຕັບ, ນ້ຳຕານເລືອດສູງຂຶ້ນ ຫຼື ນ້ຳປັດສະວະມີກົດຫຼາຍຂຶ້ນ. ຜູ້ຊ່ຽວຊານເຕືອນໃຫ້ຮູ້ວ່າ ຜູ້ທີ່ມີໄຂມັນໃນເລືອດສູງໃນມື້ທີ່ທຳມະດາ ກໍຄວນຄວບຄຸມອາຫານການກິນ, ຢ່າກິນອາຫານລົດຫວານ ແລະ ຂະໜົມ. ຄວນກິນອາຫານທີ່ມີເກືອໜ້ອຍ, ກິນຜັກ ແລະ ໝາກໄມ້ເລື້ອຍໆ, ຫຼີກເວັ້ນການສູບຢາ ແລະ ດື່ມເຫຼົ້າ. ສາມາດດື່ມນ້ຳຊາ ເພາະວ່າທາດກາເຕໂຊນໃນນ້ຳຊາສາມາດເພີ່ມຄວາມໜຽວຂອງເສັ້ນເລືອດ, ຈຶ່ງສາມາດປ້ອງກັນບໍ່ໃຫ້ເສັ້ນເລືອດແຂງ. ພ້ອມກັນນັ້ນ, ນ້ຳຊາຍັງສາມາດລະລາຍໄຂມັນ. ນອກນີ້, ການອອກກຳລັງກາຍສາມາດເພີ່ມການທຳລາຍ ແລະ ປັບປຸງການປ່ຽນຖ່າຍຂອງໄຂມັນ, ປ້ອງກັນບໍ່ໃຫ້ໄຂມັນໃນຮ່າງກາຍ ແລະ ເສັ້ນເລືອດເພີ່ມຫຼາຍຂຶ້ນ. ຈາກທ່ານຜູ້ຟັງທີ່ຮັກແພງ, ທີ່ຜ່ານມານັ້ນກໍແມ່ນວາລະສານທີ່ຄັດມາຈາກວາລະສານອັບເດດ. ມາຮອດນີ້ເວລາທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທີ່ທ່ານໃຫ້ກຽດຕິດຕາມຮັບຟັງລາຍການເມືອງແປກວັນນີ້ແຕ່ຕົ້ນຕະຫຼອດປາຍ. ທ້າຍນີ້ທາງລາຍການຂອງພວກເຮົາຈະໃຫ້ບັນດາທ່ານມາຮັບຟັງສຽງເພງອັດທ້າຍລາຍການ. ຂໍອວຍພອນໄຊໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ, ສຸກໃດທີ່ປະເສີດ, ສຸກໃດທີ່ລ້ຳເລີດ, ຈົ່ງເກີດແກ່ທຸກໆທ່ານ. ຜູ້ດຳເນີນລາຍການ ສະແຫວງໄຊ ພ້ອມດ້ວຍ ນຸດທະສອນ ໄຊປັນຍາ ຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນວັນອັງຄານໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ. ສຽງດົນຕີມະໂຫລີບ້ານເຮົາ ຂອງເດີມເກົ່າແຕ່ບູຮານນະການ ກ້ອງປະສານສຽງລະນາດຂອງວົງ ດັງກ້ອງສົ່ງສຽງຄຸຍສຽງແຄນ ດັງກ້ອງສົ່ງສຽງຄຸຍສຽງແຄນ. ຟ້ອນລາວແຜນແສນນິ້ມນວນງາມຕາ ຟ້ອນຈຳປາເຈົ້າໂສພາສົດໃສ ຢູ່ແດນໃດຫົວໃຈບໍ່ລືມ ແສນຊາບຊຶ້ງດັ່ງສຽງກອງແມ່ເອີຍ ແສນຊາບຊຶ້ງດັ່ງສຽງກອງແມ່ເອີຍ. ຢູ່ໃສເດຈະເໝືອນບ້ານເຮົາ ຢູ່ບ້ານເຮົາມີຄວາມຮັກໃຄ່ ສະໜຸກຫົວໃຈໃນຮອຍຍິ້ມໄມຕີ ເມດຕາອາລີນ້ອງພີ່ລາວເອີຍ ເມດຕາອາລີນ້ອງພີ່ລາວ. ຽງກອງແມ່ເອີຍ. ຢູ່ໃສແດ່ຈະເໝືອນບ້ານເຮົາ, ຢູ່ບ້ານເຮົາມີຄວາມຮັກໃຄ່, ສະໜຸກຫົວໃຈໃນຮອຍຍິ້ມໄມຕີ. ເມດຕາລີນ້ອງພີ່ລາວເອີຍ, ເມດຕາລີນ້ອງພີ່ລາວເອີຍ. ຈະຢູ່ໃສ ຢູ່ໃກ້ຫຼືໄກ ຢູ່ແດນໃດຍັງຄິດຮອດບ້ານເຮົາ. ສຽງແຄນເຈົ້າລາວເອີຍກ້າວໄປ, ເຮົາຮ່ວມໃຈລາວເຂົ້າໜຽວສຽງແຄນ, ເຮົາຮ່ວມໃຈລາວເຂົ້າໜຽວສຽງແຄນ. ເຈົ້າເປັນແຟນເຂົາ ຈ້າງກະບໍ່ເອົາເຈົ້າດອກນ້ອງຫຼ້າ, ເຖິງແມ່ນຊິງາມສ່ຳຟ້າ ແຕ່ນ້ອງຫຼ້າກໍເປັນແຟນເຂົາ. ຢອກຫຼິ້ນຊື່ໆ ກະເຮັດຄືໜ້າບູດໜ້າເສົ້າ, ຮູ້ຢູ່ວ່າແມ່ນແຟນເຂົາ ຢ້ານຂ້ອຍຊິເອົາປານນັ້ນພຸ້ນຫວາ. ຕັ້ງແຕ່ເກີດມາກະຮູ້ຖານະໂຕເອງຢູ່ດອກ, ເຫັນເຈົ້າງາມຂ້ອຍກະເລີຍຢອກ, ຂ້ອຍບໍ່ຮູ້ດອກວ່າຊິມີບັນຫາ. ເຈົ້າເບສົບໃສ ບໍ່ພໍໃຈສະແດງທີທ່າ, ຮ້ອງດັງໆ ໂອ້ຍ ຈັກແມ່ນກ້າ, ເຈົ້າຮູ້ບໍ່ວ່າຂ້ອຍນີ້ແມ່ນແຟນເຂົາ. ແຟນເຂົາ ຈ້າງຂ້ອຍກະບໍ່ເອົາດອກ, ພຽງແຕ່ເອີ້ນຖາມເວົ້າຢອກ, ຂ້ອຍບໍ່ໄດ້ບອກວ່າຂ້ອຍຊິເອົາ. ຢ່າຂີ້ຄຸຍຫຼາຍ ເຫັນວ່າເຈົ້ານັ້ນເປັນແຟນເຂົາ, ຈັ່ງໃດເຮົາກະເປັນຄົນລາວ, ຍິ້ມໂຊແຂ້ວຂາວໃຫ້ກັນແດ່ເປັນຫຍັງ. ຂ້ອຍບໍ່ໄດ້ຫວັງ ຊິມານັ່ງກອດຄໍຫອມແກ້ມ, ທັກທາຍກັນເວົ້າຈາຍິ້ມແຍ້ມ, ສ່ຳນັ້ນກະບໍ່ເປັນຕາຊັງ. ເຖິງຂ້ອຍຂີ້ຮ້າຍ ແຕ່ວ່າຂ້ອຍກະບໍ່ເຄີຍຫວັງ, ຢອກຊື່ໆຄົງບໍ່ຜິດຫຍັງ, ຢ່າເວົ້າເປັນຕາຊັງຫຼາຍເດີແຟນເຂົາ. ແຟນເຂົາ ຈ້າງຂ້ອຍກະບໍ່ເອົາດອກ, ພຽງແຕ່ເອີ້ນຖາມເວົ້າຢອກ, ຂ້ອຍບໍ່ໄດ້ບອກວ່າຂ້ອຍຊິເອົາ. ຢ່າຂີ້ຄຸຍຫຼາ